ຂະໜາດໃສ່ຟິວເຕີຍັງເຫັນສິວ. ມາ ມື້ນີ້ຊິມ້ວນຜົມໃຫ້ເບິ່ງ. ຜົມເສຍເບິດ ເພາະວ່າຕອນຊິມາຈີນຫັ້ນ ໄປໃຫ້ຫວຽດມ້ວນໃຫ້ເດ້. ຫວຽດມັນໃຊ້ເຄື່ອງໜີບຫັ້ນນະ ມ້ວນມັນກໍໄດ້ແບບວ່າແບບແຫ້ງ ເສຍແຫ້ງ. ມ້ວນອອກ ອັນນີ້ມ້ວນອອກ ຈັບສົ້ນໃຫ້ມັນສຸດ ໜີບເຂົ້າໄປໃຫ້ມັນສຸດເລີຍ ມັນຈັ່ງຊິງາມ. ຜົມແຫ້ງເບິດ ບໍ່ໄດ້ມ້ວນປະມານ 2 ອາທິດ ເພາະວ່າໄປໃຫ້ຫວຽດມ້ວນໃຫ້ ຫວຽດເຮັດເສັ້ນ ຜົມແຫ້ງເບິດ. ຂ້າງນີ້ແບ່ງສີ່ອັນ ແບ່ງສີ່ອັນ. ມ້ວນອອກ. ແບ່ງເຄິ່ງກາງ ແບ່ງໄວ້ຊິ ມີກ່ອນ. ເປັນຄົນຜົມຫຼາຍເດ້ ແຕ່ວ່າຢາກໃຫ້ມັນຢູ່ດົນໆ ເຮົາກໍແບ່ງອີກຊັ້ນໜຶ່ງເນາະ ຖ້າວ່າຢາກໃຫ້ມັນຢູ່ດົນໆ ແບ່ງຊີ້ ຢາກໃຫ້ມັນຢູ່ດົນ ອັນນີ້ກໍໜີບໄປ. ແຕ່ວ່າຢາກໃຫ້ມັນຢູ່ດົນໆ ແບ່ງໂຊນໜ້ອຍໆ ງັບ ຈຶບ ປຶດ ໝູນ ເຊືອດ ຈັບຜົມ ຈັບຜົມນຳ ໃຫ້ມັນສຸດປາຍ ເພາະວ່າຖ້າມັນໄມ່ສຸດປາຍ ມັນກໍຈະໄມ່ສວຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປ່ອຍ ຢ້ານຜົມເສຍ ກໍບໍ່ເສຍດອກ ຕົວນ້ອຍ ຈຶບ ນັບອີກ ໝູນກ່ອນ ຈັບປາຍຜົມເນາະ ຢ້ານມັນຫຼຸດ ຈັບມັນກໍໝູນ ຈັບຈົນສຸດ ຈັບໃຫ້ມັນສຸດ ໃຫ້ມັນສຸດປາຍ ມັນຈັ່ງຊິເປັນລອນ ລອນແບບງາມ. ຄັນຈັບບໍ່ສຸດ ລອນມັນໄມ່ສວຍ ມັນກໍງາມຢູ່ ແຕ່ຄົນມັກ ຊິເປັນລອນແບບຟາຣາຫັ້ນນະ. ຈຶບ ໄປ ຕົວນີ້ໃຫ້ໜີບໄປກ່ອນ ຈຶບ ຢ້ານມັນໄປປົນກັນ ປຶບ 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 ໝູນໃຫ້ມັນສຸດ 10 ໂມງປາຍ ວ້າວ. ໜຶ່ງ ອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປ່ອຍ ປຶດ ຕົວເຮົາໜີບໄວ້ ເອົາມາ ປ່ອຍອອກມາ. ອັນນີ້ອີກ ປຶດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເພາະວ່າມັນໜາແດ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປ່ອຍ 30 ພໍ ຢ້ານຜົມໄໝ້. ຂ້າງນີ້ ແບ່ງເໝືອນເດີມ ແບ່ງຄືເກົ່າເນາະ ຂ້າງນີ້ ເພາະວ່າເປັນຄົນຜົມຫຼາຍນະ ຄັນຜົມໜ້ອຍກະສາມາດແບ່ງສອງເຄິ່ງ ແບ່ງສອງອັນກະໄດ້ ແຕ່ນີ້ເປັນຄົນຜົມຫຼາຍກະເລີຍແບ່ງຫຼາຍແດ່. ຂ້າງນີ້ກະຈະຫັນຕົວແນວຄີບນີ້ອອກນອກເດີ ສຳລັບໃຜທີ່ແບບ ອັນນີ້ມ້ວນອອກນອກເນາະ. ເຫຼືອສອງສຸດທ້າຍ ຜົມໜາຫຼາຍກະເລີຍແບ່ງແບບສອງອັນ. ປ່ອຍເດີຈ້າ. ຫຼັງຈາກທີ່ວ່າມ້ວນແລ້ວແລ້ວ ແລ້ວກໍໃຜທີ່ວ່າຢາກສ້າງເນາະ ເຊີຂຶ້ນໄປຊີ້ກໍໄດ້ ໃສ່ມືເດີ ສ້າງ ປຶດ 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 ເປັນແບບນີ້ ປຶດ ປຶດ ຮູ້ສຶກວ່າຜົມບໍ່ໄດ້ຍາວແລ້ວ ຊິໄດ້ຕັດແລ້ວ ປຶດ ປຶດ ນີ້ ກໍເປັນແບບນີ້ຈ້າ.